ຄົນຈິລໍ. ໄດ້ບໍ່? ໄດ້ 10 ພັນ. ໄດ້ 10 ພັນ. ໂດຍ. ອໍ ທາງບ່າວຢາມມາແຕ່ຫາຄົນເມືອງຈິລໍ ໄປແຕ່ເຊົ້າພຸ້ນບໍ່? ບໍ່ ໄປຕອນປະມານ 10 ໂມງ. ອໍ ໄປຕອນ 10 ໂມງ. ໄດ້ຫຍັງກິນເຂົ້າມື້ນີ້ນະ? ຈິລໍ. ກິນຈິລໍອີກ? ໂດຍ. ມັນບໍ່ມີຂວາຍບໍ່? ຄືໄດ້ໜ້ອຍແທ້. ບໍ່ມີນະ ເຂົາຂຸດໝົດເລີຍ. ແບບເຮົາ ເພື່ອເຮົາຕື່ນເຂົາກໍເອົາໄປໝົດແລ້ວ. ໄປກັບໃຜນະ? ໄປຜູ້ດຽວ. ວ່າ ໄປຜູ້ດຽວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຢູ່ທີ່ບ້ານບ່າວຢຳອີກແລ້ວ ພໍ່ແມ່ພີ່ນ້ອງເນາະ. ມາຢ້ຽມມາຢາມເພິ່ນເນາະ ເປັນຈັ່ງໃດ? ໄປ ອັນບ່າວຢຳກໍຢູ່ເຮືອນຢູ່ ປາໂທ້ ນີ້ແຫຼະເຮືອນຊານບ້ານແປ້ນເພິ່ນ. ໄປໃສນະ? ມັນຢູ່ຕາລາງພີ້ແລ້ວ. ສະບາຍດີບ່າວຢຳ. ມາ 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 ນັ່ງຊິຖາມນີ້. ຕຽງເຮົາໄວ້ຢູ່ເຮືອນນ້ອງ. ຕຽງເຮົາ ໃຜຊິເອົານະ? ເອົາຄົນເທິງ. ອໍ ເຂົາເອົາຕິ? ໂດຍ. ມື້ນີ້ບໍ່ໄດ້ໄປທາງໃດບໍ່? ແຕ່ກໍເມືອຂຸດຈິລໍ. ໄດ້ບໍ່? ໄດ້ 10 ພັນ. ໄດ້ 10 ພັນ. ໂດຍ. ອໍ ທາງບ່າວຢາມມາແຕ່ຫາຄົນເມືອງຈິລໍ ໄປແຕ່ເຊົ້າພຸ້ນບໍ່? ບໍ່ ໄປຕອນປະມານ 10 ໂມງ. ອໍ ໄປຕອນ 10 ໂມງ. ໄດ້ຫຍັງກິນເຂົ້າມື້ນີ້ນະ? ຈິລໍ. ກິນຈິລໍອີກ? ໂດຍ. ມັນບໍ່ມີຂວາຍບໍ່? ຄືໄດ້ໜ້ອຍແທ້. ບໍ່ມີນະ ເຂົາຂຸດໝົດເລີຍ. ແບບເຮົາ ເພື່ອເຮົາຕື່ນເຂົາກໍເອົາໄປໝົດແລ້ວ. ໄປກັບໃຜນະ? ໄປຜູ້ດຽວ. ວ່າ ໄປຜູ້ດຽວ ຄິດວ່າມີຄົນໄປນຳ. ບໍ່ ບໍ່ມີຊ້ຳ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຢຳເພິ່ນກະຢູ່ເຮືອນມາແຕ່ຫາຢູ່ຫາກິນ ແລ້ວກະພໍໄດ້ເງິນ 10 ພັນ ຂາຍແມງຈິລໍເພິ່ນວ່າ. ໄປຄູ່ມື້ບໍ່? ໂດຍ. ສະເພາະເຮົາມາມື້ນັ້ນຕອນເຊົ້າບໍ່ມີຄົນຢູ່ ຕອນເຊົ້ານີ້ຄືວ່າບໍ່ເຫັນເລີຍເນາະ. ໂດຍ. ໄປ ບໍ່ຄ່ອຍຢູ່ ເພາະວ່າບໍ່ມີໃຜຢູ່ນະຕອນເຊົ້າ ມັນແບບເພິ່ນຊິໄປຫາຢູ່ຫາກິນ ທາງບ່າວຢຳກໍສ່ວນໜ້ອຍ ນອກຈາກວ່າມື້ໃດຊິເມື່ອຍໆແດ່ ຍັງໄດ້ຢູ່ເນາະ. ໂດຍ. ອໍ ບ້ານຫຼັງນີ້ເຂົາຂຶ້ນເຮືອນໃໝ່ນະບໍ່? ໂດຍ ຫາກໍມາແຕ່ເຮັດງານ. ຢູ່ໃສ? ຢູ່ກຸງເທບນັ້ນແຫຼະ. ໂອ້ ຫາກໍມາ ຫາກໍມາແຕ່ກຸງເທບ. ໂດຍ. ເທົ່າ ໃຊ່ວ່າເພິ່ນຊິໄລ່ໜີແດ່ ຄືຍັງໄດ້ຢູ່ຊັ້ນ? ອ້າວ ຂໍຢູ່ນຳລາວ ຂໍຢູ່ ຊິໄລ່ກໍອົດເອົາກ່ອນ ຂໍຢູ່ໄປກ່ອນ. ໂດຍ. ກໍຢາກຂໍຢູ່ໄປກ່ອນພີ່ນ້ອງເອີຍ ເພາະວ່າຄັນເພິ່ນໃຫ້ໜີກໍຈັກຊິໄປຢູ່ໃສເນາະ. ໂດຍ. ຍັງບໍ່ຈັກຮອດບ່ອນຢູ່ ລາວບໍ່ຮູ້ຮອດບ່ອນຢູ່ບ່ອນເຊົາເດ້ພີ່ນ້ອງເອີຍ ຢູ່ໄປເລື້ອຍໆແບບນີ້ກ່ອນ ຈົນວ່າເພິ່ນຍົກເຮືອນໜີໃຫ້ພຸ້ນແຫຼະເນາະ. ໂດຍ. ນີ້ແຫຼະ ເປັນຫຍັງນີ້ ຄືໄຫ້ນຳຜູ້ສາວບໍ່? ບໍ່ ເປັນໄຂ້. ເປັນໄຂ້. ເປັນໄຂ້ເປັນໜາວ ບໍ່ເຄີຍງານເຈົ້າເດີ. ບໍ່ໄດ້ຊື້ຢາກິນບໍ່? ຮະ? ຊື້ວານນີ້. ອໍ ຊື້ກິນຢູ່ເນາະ. ໂດຍ ແຕ່ມັນກໍຍັງບໍ່ເຊົາພີ່ນ້ອງເອີຍ. ເປັນໄຂ້ຈັກມື້ແລ້ວ? ສອງມື້. ສອງມື້ແລ້ວ. ສອງມື້ແລ້ວພີ່ນ້ອງເອີຍ ເພິ່ນເປັນໄຂ້ເປັນໜາວ ຄືວ່າແຫຼະ. ຕອນແລງນີ້ບໍ່ໄດ້ໄປຫາກິນອີກບໍ່? ບໍ່ ເມື່ອຍລະ. ມື້ອື່ນພຸ້ນແລ້ວ. ໂດຍ. ມື້ອື່ນຍັງໄດ້ໄປອີກເນາະ ຄືວ່າແຫຼະ ທາງບ່າວຢຳກໍໄດ້ພີ່ນ້ອງ ຢູ່ແບບນີ້. ຢູ່ແບບນີ້ຕະຫຼອດ ພະຍາຍາມ. ຫຍັງນະ? ອີຫຍັງ? ຢູ່ບັງກະລາເພິ່ນເຂົາປະກາດ. ອໍ ເອົ້າ ຂ້ອຍມາກີ້ນີ້ຄືບໍ່ເຫັນນະ? ຫາກະມາແຕ່ກຸຈິລໍ. ບໍ່ ຂ້ອຍມາແຕ່ບ້ານກະລາງກີ້ນີ້ຄືບໍ່ເຫັນ? ເອົ້າ ຢູ່ວັດຫັ້ນໃດ ຄືບໍ່ໄດ້ມີຄົນ? ບໍ່ຈັກ. ອໍ ມີງານບໍ່? ບໍ່. ເຂົາປະກາດຊື່ໆນີ້? ໂດຍ. ປະກາດໃຫ້ຄົນໄປໝູ່ໄປທານບໍ່? ໂດຍ. ເຈົ້າກໍຊິໄປບໍ່? ບໍ່. ເຄີຍໄປຢູ່ບໍ່ບ້ານກະລາງ? ເຄີຍ. ເຄີຍໄປ ໄປຫາໃຜ? ໄປຫາໝູ່. ຫາໝູ່ ມີໝູ່ຢູ່ພຸ້ນອີກ? ເຈົ້າວ່າໄປຫາຜູ້ສາວຈັກ? ບໍ່. ຫຼາຍບໍ່ຜູ້ສາວບ້ານກະລາງນະ? ເອີ ຫຼາຍ. ຮູ້ຈັກກັບເຈົ້າຢູ່ບໍ່? ວ່າຫັນຢອກ. ວ່າຫັນຢອກ. ບໍ່ ຢ້ານວ່າຮູ້ຈັກກັບເຂົາ ແບບວ່າຮູ້ຈັກເຂົາ. ບໍ່. ບໍ່ມີເລີຍ? ໂດຍ. ຫຍັງລະ? ຫຍັງເປົ່ານະ? ເປັນຫຍັງແນວນີ້ນະ? ວ່າໝູ່ ນີ້ເຂົາຫຼິ້ນມາ. ຫື? ເຂົາຈີກຖິ້ມເຈຍນີ້. ຈີກຖິ້ມຫຼາຍເດ້. ນັ້ນແຫຼະວ່າ ຄັນເວົ້າຄືເວົ້າແຮງເຮົາໂພດ ເວົ້າໝູ່ ວ່າຫັ້ນເວົ້າ. ຜິດກັນສີ່ຫ້າເທື່ອແລ້ວແບບນີ້. ແມ່ນ. ແຖວນີ້ແຫຼະເວົ້າ. ແມ່ນຫັ້ນແລ້ວ ເຂົາເວົ້າໄດ໋ ແລະສູ້ຕໍ່ໄປ ບ່າວຢຳເອີຍ. ທາງໃດກໍສູ້ເອົານີ້ແຫຼະ ເພື່ອວ່າມີໂອກາດ ມັນກໍບໍ່ແນ່ບໍ່ນອນຄືກັນເດ້. ບຸນມີວາສະໜາເຖິງກໍມີ ກໍໄດ້ນຳເຂົາກໍມີເນາະ. ໂດຍ. ກິນຢູ່ເຂົ້າຢູ່ໃສ ໜຶ້ງເຂົ້າກິນຢູ່ນີ້ບໍ່? ໜຶ້ງຢູ່ເຮືອນນ້ອງ. ໜຶ້ງຢູ່ເຮືອນນ້ອງ ແລ້ວກໍມາກິນນີ້. ໂດຍ. ເຮັດກິນເດ້ຊະ? ພຸ້ນແຫຼະ. ເຮັດກິນຢູ່ພຸ້ນ. ນ້ອງກໍໄປໂຮງໝໍແຫຼະ. ເປັນຫຍັງ? ເຈັບທ້ອງ. ເຈັບທ້ອງໄດ້ລູກ? ບໍ່ ເຈັບທ້ອງຊື່ໆ. ເຈົ້າຄືບໍ່ໄປນຳຊັ້ນ? ເຂົາໃຫ້ເຝົ້າເຮືອນ. ເອີ ເຂົາໃຫ້ເຝົ້າເຮືອນ. ໂດຍ. ເຈົ້າ ເຂົາຊິຮູ້ຈັກວ່າເຈົ້າຢູ່ພີ້ຄືຢູ່ ກາງຄືນໄປນອນ. ອໍ ເວລານັ້ນເຂົາໃຫ້ຂຶ້ນໄປນອນເຮືອນເຂົາກ່ອນ. ໂດຍ. ອໍ ເຂົາມາແລ້ວກໍມານອນເຮືອນເອງ. ໂດຍ. ແລ້ວເຝົ້າເຮືອນໃຫ້ເຂົາ ນີ້ແຫຼະພີ່ນ້ອງເນາະ. ບ້ານເຈົ້ານີ້ຕັ້ງ ເຂົາເຮັດຫຍັງ ເຂົາປາດຫຍັງອັນນັ້ນນະ? ປາດແປ້ນ ແປ້ນເຮືອນນີ້ແຫຼະ. ຂາຍບໍ່? ເອີ. ອໍ ເຂົາປາດແປ້ນຂາຍ. ນີ້ແຫຼະພີ່ນ້ອງເນາະ ທາງບ່າວຢຳກໍໄດ້ມາຢ້ຽມມາຢາມເພິ່ນ ພີ່ນ້ອງເອີຍ ກໍບໍ່ມີຫຍັງດອກ ກໍໄດ້ມາຢ້ຽມມາຢາມ ກໍເລີຍມາຫາສາວທອງ ແລ້ວກໍມາຫາບ່າວຢຳ ພີ່ນ້ອງເອີຍເນາະ. ເຈົ້າຮູ້ຈັກກັນບໍ່ກັບສາວທອງ? ໂດຍ. ເຄີຍຮູ້ຈັກກັນ? ເຮົາເອົາເມຍເຮົາແລ້ວນະ ແຕ່ກີ້ນະ? ໂດຍ. ອໍ ແລ້ວກໍປະກັນ? ໂດຍ. ອໍ ເຫັນກັນແລ້ວປາກນຳກັນຢູ່ບໍ່? ປາກ. ປາກນຳກັນ. ໄດ້ລູກນຳກັນຢູ່ບໍ່? ໄດ້ຜູ້ໜຶ່ງ. ບັດນີ້ຊິເອົາໃຜບັດນີ້? ມີແລ້ວ? ຍັງ. ຍັງ. ອໍ ບໍ່ໄດ້ໄປກ່ຽວເຂົ້າຮັບຈ້າງບໍ່ຄູ່ມື້ນີ້? ບໍ່ມີໃຜຈ້າງ. ບໍ່ມີຄົນຈ້າງບໍ່? ໂດຍ. ອໍ ຖ້າເຂົາຈ້າງນີ້ກໍໄປ? ໂດຍ. ມື້ໜຶ່ງເທົ່າໃດເຂົາຈ້າງໄທບ້ານ? ໄທບ້ານນີ້ວັນລະແສນ. ວັນລະແສນ? ໂດຍ. ວັນລະແສນ ວັນລະ 50 ມີບໍ່ວັນ 50? ບໍ່ມີ ວັນ 70. ວັນ 70? ໂດຍ. ອໍ ວັນ 70 ນະມີ. ວັນລະແສນນີ້ກິນເຂົ້າເຂົາ ກິນເຂົ້າເອງບໍ່? ກິນເຂົ້າເອງ. ວັນລະແສນນີ້ກິນເຂົ້າເອງ ຄັນ 70 ກິນເຂົ້ານຳເຂົາ? ໂດຍ. ອໍ ແຕ່ກ່ອນກໍເຄີຍໄປຮັບຈ້າງຢູ່ບໍ່? ເຄີຍ. ນີ້ແຫຼະ ບ່າວຢຳ ພີ່ນ້ອງເອີຍ FC ເພິ່ນກໍຖາມມາຫຼາຍ ທາງບ່າວຢຳນີ້ ກໍຢາກໄດ້ບ່າວຢຳໄປຢູ່ນຳ ສ່ວນຫຼາຍກໍ FC ບ່າວຢຳບໍ່ ຕັດສິນໃຈບໍ່ໄດ້. ເປັນຫຍັງບ່າວຢຳບໍ່ຢາກໄປ? ຢ້ານ. ຢ້ານຫຍັງ? ເຈົ້າອອກຈາກບ້ານ ຖືກມີເຮືອນມີຊານ ຄືເຂົາກໍມີໄດ໋ ມີດິນມີດອນ ຄືເຂົານີ້ແຫຼະ ເຂົາໄປທຳງານນີ້ ຄືເຂົາບໍ່ຢ້ານ. ເຈົ້າຕ້ອງປ່ຽນຊີວິດໃໝ່ ເລີ່ມຕົ້ນແບບໃໝ່ ເພື່ອອະນາຄົດຂ້າງໜ້າຂອງເຈົ້າຂອງ ເພື່ອຊິໄດ້ດີ ກໍມີ ມັນກໍບໍ່ແນ່ບໍ່ນອນໄດ໋ ຄັນວ່າເຈົ້າຄວາມຄິດໃໝ່ ເຮົາຢູ່ ເຮົາຊິພໍແຕ່ຊ່ຳນີ້ບໍ່ໃນຊີວິດ? ມັນອາດຊິບໍ່ແນ່ໄດ໋ ບ່າວຢຳເອີຍ ຊີວິດເຈົ້າອາດຊິໄດ້ດີກວ່າທີ່ເຈົ້າເປັນມາຄູ່ມື້ນີ້ກໍໄດ້. ນີ້ແຫຼະພີ່ນ້ອງເອີຍ ຊີວິດຂອງບ່າວຢຳກໍຢູ່ແບບນີ້ ຢູ່ເຮືອນຕູບນ້ອຍໆນີ້ແຫຼະ ໝູ່ໄລ່ໜີກໍບໍ່ໄດ້ໄປ ບໍ່ມີ ບໍ່ຈັກທາງໄປເນາະ. ໂດຍ. ກໍຈຳເປັນຕ້ອງຢູ່ແບບນີ້ພີ່ນ້ອງເອີຍ. ໄດ້ແຕ່ໄປຫາກິນໄປວັນໆ ພໍແຕ່ໄດ້ແຕ່ໃສ່ປາກຕົວເອງເນາະ. ໂດຍ. ແລ້ວຊິລວຍລວງໄດ້ຫຼາຍ ຄື ກໍໃຄແຕ່ວ່າບໍ່ໄດ້ໄປຂໍເຂົ້າກິນ ແມ່ນບໍ່? ໂດຍ. ເຄີຍໄປຢູ່ບໍ່ ຂໍເຂົ້າ? ເຄີຍ. ເຄີຍ. ໂດຍ. ຂໍແຖວໃດ? ແຖວຕະແຫຼວ. ແຖວຕະແຫຼວ. ໂດຍ. ໂອ້ ເຂົາກໍໃຫ້ຢູ່ບໍ່? ໃຫ້. ຈັກມື້ລະໄປ ຄັນວ່າໄປຂໍເຂົ້ານີ້ ຫຼືວ່າໄປຕອນເຊົ້າ? ມື້ໜຶ່ງກໍຕອນເຊົ້າ ຕອນແລງກໍກັບ ຫຼືວ່າໄປຕອນເຊົ້າ ຕອນແລງກັບບໍ່? ໂດຍ. ອໍ ຕອນຊິຄ່ຳໆກັບ. ບໍ່ອາຍເຂົາບໍ່? ອາຍ. ອາຍກໍຈຳເປັນເລີຍເນາະ. ໂດຍ. ບໍ່ມີເລີຍ ເຈົ້າຂອງບໍ່ມີ. ໄປຈະເວົ້າແນວໃດອະ? ໄປຂໍເຂົ້າ ເຂົາຈະເວົ້າ ໄປຮອດ ສົມມຸດວ່າມີຄົນ ສົມມຸດວ່າເຫັນຂ້ອຍນີ້ ຈະເວົ້າແນວໃດ? ເວົ້າໃຫ້ຂ້ອຍຟັງແດ່. ຮະ? ຂໍເຂົ້າແດ່ ຢູ່ໄດ້ຕິບໍ່? ບໍ່. ເວົ້າແນວໃດ? ຫຼືວ່າໃຫ້ໝູ່ຂໍ? ໂດຍ. ເຈົ້າຂອງນະຢູ່ຊື່ໆນີ້ແລ້ວ. ໂອ້ຍ ເຂົາກໍໃຫ້ຢູ່ບໍ່ຊັ້ນ? ໃຫ້ໝົດ. ເອີ ເຂົາໃຫ້ເຈົ້າຖ້ວຍໜຶ່ງ ເຂົາຖ້ວຍໜຶ່ງ. ໂດຍ. ໄປຈັກເທື່ອຕັ້ງແຕ່ມາຢູ່ນີ້? ສອງເທື່ອ. ສອງເທື່ອແລ້ວ. ໂດຍ. ສອງເທື່ອແລ້ວພີ່ນ້ອງເອີຍ ບ່າວຢຳໄປສອງເທື່ອໄດ້ຫຼາຍບໍ່? ໄດ້ປີບໜຶ່ງ. ປີບໜຶ່ງ. ໂດຍ. ຈັກມື້ກິນນະ? ມັນຫ້າຫົກມື້. ອໍ ຄືຊິກິນຫຼາຍແທ້ຫ້າຫົກມື້. ໝາມຶງໄດ້ຈັກຖ້ວຍ? ມື້ລະຖ້ວຍພຸ້ນ. ວ່າຢ່າງໜ້ອຍມັນກໍໄດ້ ຄົນດຽວມັນຕ້ອງໄດ້ສອງອາທິດເດ້ ໃຫ້ວ່າປີບໜຶ່ງກໍໄດ້. ຫຼືວ່າກິນກັບເອື້ອຍກັບນ້ອງນີ້ບໍ່? ໂດຍ. ອໍ ເທື່ອນ້ອງບໍ່ມີ ໄປເອົານຳເຮົາ. ອໍ ເທື່ອນ້ອງບໍ່ມີກໍເອົານຳເຈົ້າ. ໂດຍ. ເຈົ້າບໍ່ມີກໍເອົານຳ ກິນນຳເພິ່ນ. ໂດຍ. ອໍ ນ້ອງເຈົ້າກໍໄປຂໍຄືກັນບໍ່? ໄປຂໍຄືກັນ. ຄຸມື້ນີ້ນ້ອງເຈົ້າເຮັດວຽກຫຍັງ? ບໍ່ໄດ້ເຮັດວຽກຫຍັງ. ເຮັດແຕ່ຜົວບໍ່? ໂດຍ ມີແຕ່ຜົວແຫຼະເຮັດຖ່ານ. ເອົາ ເຮັດຖ່ານ. ເຈົ້າກໍຢາກເຮັດຢູ່ບໍ່ຖ່ານ? ເຮັດບໍ່ເປັນ. ເຮັດບໍ່ເປັນ. ຄືບໍ່ໄປເຮັດນຳນ້ອງເຂີຍ? ເຂົາບໍ່ຊວນບໍ່? ເຂົາຊວນ ຄ້ານ ບໍ່ມີຈັກ. ອ້າວ ບັດເຂົາເອົາໄປຫຍັງແຕ່ຕັດ? ກໍຢືມນຳເຂົາຫັ້ນແຫຼ້ວ. ຕັດນ້ອຍ ເຂົາຕັດດ້ວຍມືຫັ້ນ ໂອ້ຍ ຄ້ານ. ຕັດດ້ວຍມືກໍເອົາແລ້ວ ສົມເຮົາບໍ່ມີນີ້ແຫຼ້ວ. ນີ້ແຫຼະພີ່ນ້ອງເອີຍ ບ່າວຢຳເນາະ ມື້ນີ້ກໍໄດ້ມາຢ້ຽມມາຢາມບ່າວຢຳ ພີ່ນ້ອງເອີຍ ມາຫຼິ້ນມາຫົວນຳຊື່ໆນີ້ແຫຼະ. ກໍບໍ່ມີຫຍັງຫຼາຍດອກພີ່ນ້ອງເນາະ. ນີ້ກໍເພິ່ນເປີດເພງສຽງດັງໆ ພີ່ນ້ອງເອີຍ ຈັກຊິລົງໄດ້ຫຼືລົງບໍ່ໄດ້ ກະ ລໍລຸ້ນນຳກັນນັ້ນແຫຼະພີ່ນ້ອງ. ເຂົາເຮັດຫຍັງບໍ່ຈຳ ເຂົາຄືເປີດເພງດັງ? ກິນເບຍ. ເຂົາກິນເບຍ? ໂດຍ. ເຄີຍໄປກິນນຳເຂົາບໍ່? ບໍ່. ຮູ້ຈັກເຂົາຢູ່ບໍ່? ຮູ້ຈັກ. ແບບວ່າບໍ່ເຄີຍໄປເລີຍບໍ່ ແບບວ່າໄປນັ່ງນຳເຂົາ? ບໍ່ເຄີຍ. ເຂົາຊວນແລ້ວກໍບໍ່ເຄີຍ ບໍ່ກໍຫັນເຂົາ. ເປັນຫຍັງ? ບໍ່ມີເງິນຫັນເຂົານຳເຂົາ. ອໍ ຢ້ານເຂົາໃຫ້ຊື້ ແບບເຮົາບໍ່ມີເງິນມັນຍາກເນາະ. ແມ່ນຄວາມເຈົ້າຢູ່ ບັດຊິໄປນັ່ງກິນແຕ່ຂອງໝູ່ກໍບໍ່ໄດ້ເນາະ. ໂດຍ. ອາຍເຂົາ. ຈຳເປັນຕ້ອງຢູ່ແບບນີ້ພີ່ນ້ອງເອີຍ ຢູ່ສົມເຮົາບໍ່ມີ ໄດ້ກໍກິນ ບໍ່ໄດ້ແລ້ວກໍຢ່າເນາະ. ໂດຍ. ອໍ ໂດຍ ໂດຍ ໂດຍ. ນີ້ແຫຼະ ທາງບ່າວຢຳກໍໄດ້ພີ່ນ້ອງ. ໂອເຄ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ ຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ເນາະ. ສະບາຍດີເດີບ່າວຢຳ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ເຮືອນບ່າວຢຳ. ໂອເຄພີ່ນ້ອງເນາະ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ເນາະ. ແລ້ວໝໍຈ່ອຍກໍມາຢ້ຽມມາຢາມນ້ອງເພິ່ນເນາະ ພີ່ນ້ອງເນາະ ໃຫ້ກຳລັງໃຈເພິ່ນແດ່ພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ.